ເປີດພາບກໍຢູ່ທີ່ຮ້ານຈິ້ນຄືເກົ່າເນາະທຸກຄົນເນາະ. ເຮົາກໍຊື້ຕະປົງຕະປູ ແລ້ວກໍຊິໄປເບິ່ງອັນສີກໍວ່າແມ່ນທຸກຄົນ ສີທາເຮືອນອ້າຍຕົ້ນເນາະ ເຮົາຈະໃຫ້ເພິ່ນທາເອງກໍວ່າແມ່ນທຸກຄົນ ເຮົາຈະບໍ່ໄດ້ຈ້າງຊ່າງເນາະ. ຕອນນີ້ຊິໄປເບິ່ງສີກ່ອນທຸກຄົນ ເອົາສີສະແລັກ ຫົວໜ້າ. ສີສະແລັກບໍ່ມີ ສີສະແລັກບໍ່ມີ. ສີເຄືອບເງົາມີບໍ່? ມີແຕ່ສີຂາວ ມີແຕ່ສີຂາວ ສີຂາວ. ໂອ້ ດຽວສັນຊິໂທຖາມເຂົາເຈົ້າກ່ອນ. ເອົາມາໄລ່ຄ່ານັອດກັບອັນນີ້ເປັນເທົ່າໃດ? ກັບຕະປູ 45 ເອົາ 45 ພັນ. ບໍ່ມີເນາະທຸກຄົນ ອັນນີ້ເຮົາກໍຈະຊື້ແຕ່ອັນຕະປູກັບນັອດໄປຫັນບ້ານ ກໍວ່າແມ່ນທຸກຄົນເລີຍເນາະ. ຮອດບ້ານອ້າຍຕົ້ນເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ໂອ້ ໄປໄດ້ຊ່າງແປງລົດບໍ່ບັດນີ້? ອໍ ລົດເຈົ້າວ່ານີ້ຫາ? ແມ່ນ ບໍ່ໄດ້ຂີ່ສອງມື້. ບໍ່ໄດ້ຂີ່ສອງມື້ແລ້ວ. ແມ່ນລະ ຈອດປະ ເຫັນບໍ່ ຈະວ່າມັນຈອດ ແປງໃໝ່ທຸກຄົນເອີຍ. ໄປມຸງບັດນີ້ ເບິ່ງ ຊິເອົາອັນຕະປູໃຫ້ທຸກຄົນເອີຍ. ລາມເອົາອອກໃຫ້ເພິ່ນດູ. ວ່າຊິຊື້ສີມັນບໍ່ມີ ບໍ່ມີສີສະແລັກ ກໍເລີຍບໍ່ໄດ້ຊື້. ເອົ້າ ຂອບໃຈ ຂອບໃຈ. ໂດຍ ໃຊ້ຊ່າງມາຄົບບໍ່? ເອົາໄປໃຫ້ເພິ່ນ ເອົາໃຫ້ຊ່າງເດີນີ້ ຕະປູ. ຈະໄດ້ເທອັນພື້ນໃຫ້ລາວທຸກຄົນບັດນີ້ເນາະ ເທໄປນີ້ໄປພຸ້ນເນາະ. ໂອ້ ຊິແລ້ວແລ້ວເນາະ ບັດນີ້ເນາະ ຊິແລ້ວແລ້ວທຸກຄົນເອີຍ. ຮະ? ອໍ ເຂົາເປັນຕະປູມຸງແຕ່ວານນີ້. ໂດຍ ຕັດເຄິ່ງກໍບໍ່ໄດ້. ໂດຍ ໂດຍ ຢາກໄດ້ຊອງກໍບໍ່ໄດ້ ຢາກໄດ້ຊອງກໍບໍ່ໄດ້ ບໍ່ໄດ້. ພໍຢູ່ແລ້ວວ່າສັງກະສີນີ້ ຢ່າວ່າສັງກະສີບໍ່ພໍອີກ. ໂອ້ ສັງກະສີບໍ່ພໍນີ້ບໍ່ໄດ້ໃດ໋ ເຊັດຄິວຍັງຍັກຍັງຍັກບໍ່ໄດ້ເດ້ເນາະ ທຸກຄົນເນາະ. ເຫຼືອອີກເດີ ຕົວນັ້ນເຊັດຕົວນັ້ນໃຫ້ຂ້ອຍນະ ໃຫ້ວະ ບໍ່ ບໍ່ໄດ້ ບໍ່ໄດ້. ໂອ້ ເຂົາຢາກໄດ້ແລ້ວຈ່າຍເງິນມາ ຈ່າຍອີກ. ໂອ້ ຕັດອັນນັ້ນເນາະ 200,000 ວ່າດອກ 5,000 200,000. ອ້າວ ໄປຂໍນຳແມ່ນຳອັນນັ້ນ ໄປໃຫ້ລູກນ້ອງນະ ໄປຂໍນຳແມ່ອັນຢູ່ອັນຈຸດຊຸມ ເຂົາຊິໃຫ້ເນາະ ແລ້ວແນວຕັດຕ້ອງເສດເນາະ ແມ່ນບໍ່? ແມ່ນໆ ເນາະຊ່າງ ຈຸມຸງ ຈຸມຸງຂໍໄກ່ເນາະ ຂໍໄກ່ກໍບໍ່ໄດ້ ບໍ່ໃຫ້ເນາະ. ໂອ້ ບໍ່ໄດ້ດອກ. ເຈົ້າຢາກໄປເຮັດອີ່ຫຍັງບໍ່ລີ? ຈຸມຸງຖຽງນາໄປຫຍັງ? ຖຽງນາ ຂໍສັງກະສີໄປມຸງຖຽງນາ. ກໍສັ່ນໃຫ້ມັນຕໍ່ທຳ ໃຊ່ວ່າຊິໄປມຸງຂໍໄກ່ ພາມຸງຖຽງນາອີກແຫຼະ. ຖຽງນາມັນບົນອັນນັ້ນ ບົນເກີຍອອກ. ອໍ ເດ້ ບໍ່ຢາກໃຫ້ປານໃດແຫຼະ ຄັນວ່າຫຼຸດແດ່ເດີ ຊ່າງເຮັດໃຫ້ເພິ່ນແດ່ເດີ ເພິ່ນບໍ່ໄດ້. ໂອ້ຍ ໄດ້ວ່າຖືກ ບໍ່ມີໃຜໄດ້ເຮັດຊ່ຳນີ້ 4 ລ້ານ ຈົນວ່າໃຜກໍຕິຖາມ. ເອົາໃຫ້ອ້າຍຕົ້ນແດ່ ເອົາໃຫ້ ໂອ້ຍ ຊິໃຫ້ເຮັດຫຍັງວ່າ ໃຫ້ຊ່າງເປັນຫຍັງ? ເອົາ ຊ່າງກໍມີແລ້ວເດ້. ຍັງມົນກອງ ໃສ່ຕົ້ນຢູ່ ໃສ່ຕົ້ນ ແປງລົດຫາ. ໂອ້ ອ້າຍຕົ້ນແປງລົດ ມາ ກະດຽວເອົາໄຟດອກໃສ່ໝວກ ອັນນີ້ບອກຢູ່. ອໍ ເປັນຊ່າງແປງລົດ ຕັ້ງສູນ ເຈົ້າເປັນຄົນບອກ. ຊ່າງ ຕະປູແປນ ມີແຕ່ຕະປູໜ້ອຍນີ້ນະ ບໍ່ແປນແລ້ວລະ. ແບບນີ້ແຫຼະ ບ່າວສັນຍາຊິໃຫ້ຊ່າງ ໂທມາບອກສອງເທື່ອ ເອົາຊ່າງແດ່ ຄົບແລ້ວ ຄົບແລ້ວວ່າ. ຊິໃຫ້ຊ່າງກັບບັດນີ້ແລ້ວ ບັດມາຮອດແລ້ວວ່າໂຕນັ້ນໂຕນີ້ບໍ່ພໍ. ຕະປູຍັງຈະຕອກຢູ່ແລ້ວນະ ອັນນັ້ນກໍແປະນະ ເຕີ ເອົາປະນະ ໄປຂຶ້ນໄປມຸງ ນັ້ນໃຫ້ ໃຫ້ຂ້ອຍ ໃຊ້ອັນນັ້ນໄດ້ຊະ ບໍ່ໄດ້ໃຊ້ໃຫ້ເພິ່ນບໍ່ ມັນບໍ່ມີບໍ່ ໄມ້ເກົ່າແລ້ວເດ້ ພັດລົມ ບໍ່ມີ ບໍ່ມີ ມຸງເລີຍ ມຸງເລີຍລະ. ອໍ ເອົາ ຈັດໄປທຸກຄົນເອີຍ ໃຫ້ມັນແລ້ວໃຫ້ເພິ່ນຊະ ນ້ຳບາດານເນາະ. ຕອນນີ້ກຳລັງຊິຂຶ້ນ ຕິດໜີ້ກໍເດີ ເງິນຫັ້ນເດືອນໜ້າຈັ່ງເອົາເດີ. ສະເພາະແຕ່ພູດເຈົ້າ. ອໍ ຫຍອກຊ່າງທຸກຄົນເອີຍ ຫຍອກຊ່າງເນາະ ຊ່າງຊິວ່າແນວໃດ. ກ້ອນລັອກໃສ່ມັນແລ້ວບໍ່ ກ້ອນລັອກຫະ? ໄປ ຂຶ້ນໄປເບິ່ງຊ່າງໄປ ພຸ້ນ ໃຫ້ລູກຊາຍເຈົ້າຫັ້ນຢືນ ໄປເບິ່ງກ່ອນ. ຍັງໃນຂ້າງໜຶ່ງແລ້ວ ບໍ່ມີ. ອ້າວ ໃນຂ້າງອີກແລ້ວ. ຍັງ ແລ້ວອັນດຽວເດີ ຍັງໃສ່ແລ້ວ. ໃສ່ຕົວລັອກໃສ່ແລ້ວບໍ່? ອໍ ໃສ່ເບິດຄູປອງແລ້ວຫວາ? ແມ່ນ ຍັງເຫຼືອຕົວນັ້ນແລ້ວມັນບໍ່ພໍ. ນັອດຊື້ມາແລ້ວ ນັອດ ນະ ເຫຼືອແຕ່ສອງປອງ. ຍັງຕົວນີ້ກັບຕົວນີ້ເນາະ. ແມ່ນ ແລ້ວກໍຕົວນີ້ ຍັງສາມອັນ ຍັງສາມອັນ. ໂອ້ຍ ເຫຼືອຢູ່ດອກ ເຮົາຊື້ມານັອດເປັນ 20 ພຸ້ນ. ອັນນີ້ຂຶ້ນໄປແປງໃຫ້ເພິ່ນເດີ ອັນນີ້ເດີ. ເຫຼືອຕະປູຈະໄດ້ຂຶ້ນແປງ. ເຫຼືອຢູ່ແລ້ວ ຂຶ້ນໄປແປງໃຫ້ເພິ່ນເນາະທຸກຄົນ. ບໍ່ໄດ້ເດ້ ຢ້ານມັນຮົ່ວ. ເພິ່ນວ່າມັນດັງຢູ່ເກິ່ງໆໆໆ ກໍຄືແບບນີ້ແຫຼະທຸກຄົນ ເຮົາເຮັດໃຫ້ເພິ່ນເນາະ ກໍປະມານນີ້ທຸກຄົນເນາະ ຢູ່ໃນເຮືອນ. ອັນນີ້ຈະເປັນແປ້ນເກົ່າເພິ່ນທຸກຄົນ ຄັນອ້າຍຕົ້ນຄິດໄດ້ເຊມີໄປເມືອໜ້າ ກໍເພິ່ນປ່ຽນແຕ່ແປ້ນກໍຈົບເນາະ ຊ່າງເນາະ. ແມ່ນລະ ເພາະວ່າເພິ່ນແອ້ມກໍພໍດີຮື້ໄດ້ເນາະ. ແມ່ນລະ ທາງນີ້ນີ້ຈະເປັນແປ້ນໃໝ່ທຸກຄົນນີ້ ແປ້ນໃໝ່ໝົດນີ້ ບ່າວສັນຍາຊື້ໃຫ້ເນາະ. ສອງແຜ່ນນະ. ກະບ່ອນໄວ້ເຄື່ອງໄວ້ຂອງລາວກໍສະດວກສະບາຍເດ້ບັດນີ້ເນາະ. ແມ່ນລະ ນັ້ນນີ້ກໍແປ້ນ ບ່ອນລັອກນີ້ກໍໃສ່ສະບາຍລະ. ອໍ ບ່ອນລັອກນັ້ນ ນີ້ ນີ້ໃສ່ໄດ້ ນີ້ທຸກຄົນ ສະບາຍ. ໂອ້ ໄປຕັກນ້ຳກິນບໍ່ເອື້ອຍນະຮະ? ຊື້ກະແຈໃຫ້ເຂົາ ຊື້ແລ້ວກະແຈ. ເຫັນບໍ່ກະແຈ ເຮັດເປັນຢູ່ບໍ່? ໂດຍ ໃສ່ລອງເບິ່ງດູ ໃສ່ລອງເບິ່ງດູ ໃສ່ໃຫ້ເພິ່ນເບິ່ງດູ. ໃສ່ກະແຈບໍ່ເປັນກໍບໍ່ໄດ້ອີກແລ້ວເນາະທຸກຄົນເນາະ. ໃສ່ກະແຈຫັ້ນເອື້ອຍ ນີ້ ໃສ່ເພິ່ນໃສ່ໃຫ້ເບິ່ງທຸກຄົນບາດໜຶ່ງເນາະ. ເພິ່ນຊິໃສ່ໜ່ວຍດຽວໄດ້ ໃສ່ທັງສອງໂລດ ມັນຈັ່ງສະດວກສະບາຍ. ຄືເຮົາຊື້ກະແຈໃຫ້ເພິ່ນນີ້ທຸກຄົນ ຢ້ານເວລາເພິ່ນບໍ່ຢູ່ເຮືອນເນາະ ເພິ່ນຢາກລັອກເນາະ ຫຼືວ່າຢາກລັອກຢາກໄປພຸ້ນໄປພີ້ກໍວ່າແມ່ນ. ມັນຕິດໝອກນີ້ໜ້ອຍໜຶ່ງເນາະ. ໃສ່ເບິ່ງດູ ຢ່າວ່າເອົາອອກ ອັນນີ້ກໍບໍ່ເປັນອີກ. ວ່າ ນີ້ທຸກຄົນເນາະ ກໍຄືເວລາໄປກໍລັອກໄວ້ໄປຊິ ກໍຈົບແລ້ວເນາະ. ຈົບ ໂຈນຈະເຂົ້າກໍຄາກະແຈເນາະ. ແມ່ນ ນອກຈາກຫັ້ນອັນນີ້ຖິ້ມແມ່ນບໍ່? ແມ່ນ ລັອກພໍຊົ່ວຄາວຫັ້ນແຫຼະທຸກຄົນເອີຍ. ນີ້ ມີແຕ່ໃຫ້ເອື້ອຍເພິ່ນ ດຽວໃສ່ນີ້ກ່ອນ ເດີ. ນີ້ລັອກໄວ້ນີ້ເປັນຢູ່ແລ້ວຫວາເນາະ ອາດຈະເປັນຢູ່ດອກທຸກຄົນ. ລາວເຂົ້າເພິ່ນອອກ ລາວເຂົ້າເນາະ. ແມ່ນລະ ເອົາເອື້ອຍບັດນີ້ ເອົາອອກບໍ່ໄດ້ກໍໃຫ້ເພິ່ນ ໃຫ້ເພິ່ນເລີຍ. ຖືວ່າສຳເລັດເນາະບັດນີ້. ມີແຕ່ຊິໃຫ້ເພິ່ນຕອກອັນນັ້ນໃຫ້ຫັ້ນແຫຼະ. ມັນດັງຕິ ມັນດັງແລ້ວມັນຮົ່ວເນາະ. ມັນຮົ່ວບໍ່ໄດ້ແຮງຕິເອື້ອຍ? ແຖວນີ້ບໍ່ໄດ້ຮົ່ວບໍ່? ແຖວນີ້ນີ້ ແຖວໄມ້ນີ້ ບໍ່ໄດ້ຮົ່ວ. ໂອ້ ບໍ່ໄດ້ຮົ່ວເນາະ. ໃຜຂຶ້ນໄປມຸງມື້ນະ? ຂ້ອຍເນາະ. ອໍ ຢ້ານເດ້ເນາະ. ບໍ່ຢ້ານເນາະ. ອໍ ຢ້ານມັນຮົ່ວແລ້ວຊິໄດ້ແປງໃໝ່ເນາະ. ຕົວລັອກນີ້ຕະປູພໍເນາະ. ຄັກແລ້ວທຸກຄົນເດີບັດນີ້. ມີແຕ່ວ່າທາງຜົວເຈົ້າ ຄັນຄິດໄດ້ໃສ່ມີໄປເມືອໜ້າກໍເກາະອອກຍາວພຽງນີ້ ເຈົ້າກໍສະດວກສະບາຍນອກຊານ. ສັງກະສີເກົ່າ ສັງກະສີເກົ່າຫັ້ນເດ້. ສັງກະສີໃໝ່ນີ້ກໍພໍແລ້ວຫວານີ້ ສັງກະສີໃໝ່ນີ້. ພໍ ຮະ ໃຫ້ເອົາລາເຕີມມາໃຫ້ໃສ່ເຂົ້າໃຫ້. ບໍ່ ໃຫ້ເພິ່ນເຮັດເອງມາແຫຼະພຸ້ນແຫຼະ. ເພິ່ນໃສ່ຂາວອັນໜຶ່ງ ເພິ່ນກໍມຸງມາໄດ້ແຫຼະນີ້ແມ່ນບໍ່? ມຸງມາໄດ້ກໍວິດເລີຍ. ເອົາ ບັດນີ້ເຮົາກໍຊິໃຫ້ເບິ່ງທຸກຄົນເລີຍ. ເອົາ ເພິ່ນເວົ້າພາສາບໍ່ເພິ່ນເດ້ທຸກຄົນເລີຍ. ບ່າວສັນຍາວ່າຊິເທອັນນ້ຳບາດານໃຫ້ຕົ້ນທຸກຄົນ ແຕ່ວ່າມັນເຫວ່ງມາພີ້ເນາະ ມັນເຫວ່ງມາທາງນີ້ທຸກຄົນ. ໂຕນີ້ມັນເຫວ່ງມາພີ້ເນາະ ແລະເພິ່ນຊິໄດ້ແປງໃໝ່ໃຫ້ມັນເຫວ່ງມາພີ້. ທາງອ້າຍເພິ່ນວ່າຊິເທເອງທຸກຄົນ ແຕ່ວ່າໃຫ້ເພິ່ນມຸງແລ້ວ ມື້ອື່ນມື້ຮືພຸ້ນແຫຼະເພິ່ນຈະເທ. ມີແຕ່ເຮົາກໍຊິໄດ້ມອບເງິນໃຫ້ເພິ່ນທຸກຄົນເອີຍ ຊິໄດ້ມອບເງິນໃຫ້ເພິ່ນເນາະ ເພາະວ່າຫີນກັບຊາຍນີ້ເຮົາເອົາມາແລ້ວທຸກຄົນ ຫີນກັບຊາຍນີ້ເອົາມາເປັນທີ່ຮຽບຮ້ອຍແລ້ວນີ້ເນາະ. ເຮືອນເພິ່ນກໍຖືວ່າສຳເລັດເສັດສິ້ນທຸກຄົນບາດນີ້ເນາະ ສຳເລັດເສັດສິ້ນທຸກຄົນເອີຍ ຖືວ່າບັກໃຫຍ່ເຕີບ. ມື້ນີ້ກໍເຮົາມາກັບບ່າວຫຼ້າເນາະ. ເອົາ ສະບາຍດີບ່າວຫຼ້າ. ສະບາຍດີ. ໃຫຍ່ເຕີບເນາະບ່າວຫຼ້າເນາະ ມາເຮັດແລ້ວແລ້ວເນາະ. ໂອ້ ໃຫຍ່ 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 ໃຫຍ່ອີ່ຫຼີທຸກຄົນເອີຍ. ຈາກທີ່ທຳອິດເຫັນນ້ອຍໆ ພີ່ນ້ອງ ເຄື່ອງນັ້ນເນາະ. ແມ່ນ. ແລ້ວເພິ່ນເກາະມາເພີ່ມອີກ ໂອ້ ໃຫຍ່ບາດນີ້ ຈົນເກາະມາເພີ່ມເລີຍເນາະ. ໂດຍ. ຄັກແລ້ວທຸກຄົນເອີຍບາດນີ້ເນາະ. ຄືຕອນນັ້ນມີແຕ່ທາງນີ້ບໍ່ລະ? ມີແຕ່ທາງນີ້. ແມ່ນ. ແລ້ວກະເຮົາເຫັນອັນເຮືອນເພິ່ນ ເພິ່ນຢູ່ແບບ ໂອ້ ຈັກຊິວ່າໄປໄດ້ສະພາບຕອນນັ້ນຫັ້ນເນາະ. ໂດຍ ກໍຄືເພິ່ນໃສ່ ເຮົາກະປ່ຽນໃໝ່ ໃໝ່ໝົດບໍ່ລະ? ປ່ຽນໃໝ່ ໃໝ່ໝົດ. ບັດເບິ່ງບັດນີ້ຄືເຮືອນໃໝ່ເລີຍເນາະ. ແມ່ນ. ໂອ້ ຄືເຮືອນໃໝ່ເລີຍບາດນີ້. ຄັກແລ້ວບາດນີ້ ຖືວ່າສຳເລັດເສັດສິ້ນ. ເອົາ ສະບາຍດີອ້າຍຕົ້ນ. ສະບາຍດີ. ໂອ້ຍ ເອົາ ສະບາຍດີເດີເອື້ອຍເດີ. ຊ່າງອັນນັ້ນກິນນົມອີກແລ້ວ. ກິນນົມ. ໂອ້ ກ່ອນເດີ ໄປບໍ່ ໄປຢູ່ນຳອ້າຍໄປບໍ່? ຮະ ໄດ້ເຮືອນແລ້ວໄປຢູ່ນຳອ້າຍໄປບໍ່? ໄປບໍ່ ຊິກ່ຽວເຂົ້າແລ້ວ. ໄປໄດ້ເຂົ້ານ້ຳ ສຸກແລ້ວເຂົ້ານ້ຳ? ຍັງ. ອໍ ຍັງເນາະ ແຕ່ມັນກະເລີ່ມອັນ ເລີ່ມຊິສຸກແລ້ວແຫຼະເນາະ ຍັງອີກບໍ່ດົນເນາະ. ກໍຄືທາງເຮົາກະຊິໄດ້ມອບເງິນໃຫ້ອ້າຍຕົ້ນເພິ່ນໄດ້ເນາະ ມອບເງິນໃຫ້ທາງອ້າຍເພິ່ນ. ໄປໄດ້ອັນ ເປັນໄຂ້ເດ້ຊະ ເຊົາແລ້ວບໍ່ດຽວນີ້? ເຊົາ. ເຊົາແລ້ວ. ໂດຍ. ຈົນຈ່ອຍບໍ່ລະ ເບິ່ງດູ. ໂດຍ. ເອົາ ຫຍັບມາເອື້ອຍ. ກໍຄືທາງອັນນ້ຳບາດານຫັ້ນ ເຈົ້າວ່າຊິເທເອງ. ໂດຍ. ພໍໄດ້ຢູ່ລະຫວາ? ເອີ ພໍໄດ້ຢູ່. ໄດ້ ໃຫ້ເພິ່ນເຮັດແລ້ວພຸ້ນແຫຼະ ຈັ່ງເທເດີ. ໂດຍ. ອັນນັ້ນກໍໃຫ້ເຈົ້າແປງໃໝ່ ແປງເປັນລົງໃຕ້ເດີ. ໂດຍ. ແປງເປັນລົງໃຕ້ທຸກຄົນເອີຍ ຊິໃຫ້ເພິ່ນເຮັດເນາະ. ກໍຄືເຮົາມາໃນມື້ນີ້ທຸກຄົນ ເຮົາກໍຖືວ່າແລ້ວພາລະກິດເຮັດເຮືອນໃຫ້ຕົ້ນ ຫຼືວ່າສ່ຳນີ້ກໍໃຫຍ່ເຕີບແລ້ວເນາະ ອ້າຍຕົ້ນເນາະ. ໂດຍ. ມີແຕ່ວ່າເຈົ້າຄິດໄດ້ໃສ່ມີທາງໜ້າ ແລ້ວເຈົ້າກໍມຸງສັງກະສີເກົ່າໄປກໍໄດ້ ອ້າຍຕົ້ນ. ໂດຍ. ໃຫ້ມັນວິດອັນນີ້ເດີ. ໂດຍ. ໃຫ້ມັນວິດອັນນີ້. ໂອ້ຍ ທຸກຄົນເອີຍ ລູກເພິ່ນ ໄປບໍ່ ໄປຢູ່ນຳເຮົາ? ບໍ່. ເອົາ ທຸກຄົນ ກະເຮົາກະຊິມອບເງິນໃຫ້ເພິ່ນເນາະ ກະຄືເຮົາຈະໃຫ້ເພິ່ນກະບໍ່ໄດ້ຫຼາຍດອກທຸກຄົນ ເພາະວ່າງົບຍັງບໍ່ຫຼາຍເນາະ ເຮົາກະຊິໄດ້ໃຫ້ເພິ່ນປະມານ 500,000 ນີ້ແຫຼະທຸກຄົນເນາະ ເພາະວ່າເຮົາໝົດນຳເຮັດເຮືອນນີ້ກະຫຼາຍລ້ານເຕີບເນາະ ວ່າລະເນາະ. ໂດຍ. ຫຼາຍລ້ານ ແຕ່ວ່າເຮົາຍັງບໍ່ໄດ້ສະຫຼຸບເທື່ອທຸກຄົນ ໄດ້ປຶ້ມເນາະ ຄັນໄລ່ລວມແລ້ວ ປາດໂທ້ ພໍປະມານໄດ້ບໍ່ ບ່າວສັນຍາ? ພໍປະມານນີ້. ໂດຍ. ຢາກຢຽບ 30 ຜູ້ໃດ. ຢາກຢຽບ 30 ຜູ້ໃດ. ເກືອບ 30 ເນາະ. ແມ່ນ ອັນນັ້ນອັນນີ້ ອັນນີ້ອັນນັ້ນ ຄ່າຊອກຄ່າສ້າງ ຊື້ນັ້ນຊື້ນີ້ ຊື້ນີ້ຊື້ນັ້ນເດ້ ມັນກໍຫຼາຍຢ່າງ ເຮົາຈ້າງເຂົາມາຫັ້ນນະ ບໍ່ລະ. ໂດຍ. ພຸ້ນແຫຼະ ເພາະວ່າມີຢູ່ໃນປຶ້ມ ໃນປຶ້ມມີຢູ່ຫັ້ນນະ. ກໍຄືເຮົາຊິມອບເງິນໃຫ້ອ້າຍຕົ້ນເພິ່ນກ່ອນທຸກຄົນ ພໍໄດ້ໃຫ້ເພິ່ນອັນ ຊື້ນັ້ນຊື້ນີ້ກໍວ່າແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ເອົາ ອ້າຍຕົ້ນ ມີແຕ່ເຮົາຊິບອກອ້າຍຕົ້ນໃຫ້ເທນ້ຳບາດານ ກໍຄືບືນບືຮືຈັ່ງເຈົ້າເທກໍໄດ້ ອ້າຍຕົ້ນ. ໂດຍ. ເພາະວ່າຄັນຈະເທໄດ້ນີ້ ຊ່າງກໍຍັງມຸງທຸກຄົນ ແລະມັນກໍຍາກເນາະ ວ່າລະເນາະ. ໂດຍ. ມັນກໍຍາກ ແລ້ວກໍເລີຍບອກອ້າຍຕົ້ນວ່າມື້ໃໝ່ຈັ່ງເທທຸກຄົນເອີຍ. ເອົາ ທຸກຄົນ ບັດນີ້ເຮົາກໍຂອບມົກຂອບໃຈທັງເອື້ອຍເພິ່ນເນາະ ກໍຄືທັງເອື້ອຍເພິ່ນຈາກ USA ຫຼືວ່າທັງເອື້ອຍເພິ່ນຊ່ວຍເຫຼືອອ້າຍຕົ້ນ ກໍຖືວ່າສຳເລັດເສັດສິ້ນພາລະກິດເນາະ ວ່າລະເນາະ. ໂດຍ. ເປັນໃດອ້າຍຕົ້ນ ດີໃຈບໍ່? ດີໃຈ. ດີໃຈບໍ່ເອື້ອຍ? ດີໃຈ. ຄິດຢູ່ບໍ່ວ່າຊິໄດ້ເຮືອນສ່ຳນີ້? ບໍ່. ບໍ່ຄິດເລີຍເນາະ. ເອົາ ທຸກຄົນ ກ່ອນອື່ນເຮົາກະຊິອວຍໄຊໃຫ້ພອນໃຫ້ເອື້ອຍເພິ່ນເນາະ. ຈັ່ງໃດກໍຂອບມົກຂອບໃຈທັງເອື້ອຍເພິ່ນຈາກ USA USA ກະຊິໃຫ້ອ້າຍຕົ້ນກັບອັນນ້ອງເພິ່ນນັ້ນແຫຼະອວຍພອນທຸກຄົນເອີຍ. ໂດຍ. ສາທຸເດີ. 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 ຂໍໃຫ້ເອື້ອຍ ຂໍໃຫ້ເອື້ອຍ ຢູ່ດີມີແຮງ ຢູ່ດີມີແຮງ. ຈົ່ງມີແຕ່ສຸຂະພາບເຂັ້ມແຂງ. ຈົ່ງມີສຸຂະພາບເຂັ້ມແຂງ. ຂໍໃຫ້ລວຍເງິນລວຍຄຳ. ຂໍໃຫ້ລວຍເງິນລວຍຄຳ. ຊ່ວຍນ້ອງສ່ຳນີ້. ຊ່ວຍນ້ອງສ່ຳນີ້. ກໍຂໍໃຫ້ໄດ້ຫຼາຍກວ່າເກົ່າ. ຂໍໃຫ້ ຫຼາຍກວ່າເກົ່າ. ໂດຍ ທານມື້ເຊົ້າ. ທານມື້ເຊົ້າ. ໃຫ້ໄຫຼເຂົ້າມື້ແລງ. ໃຫ້ໄຫຼເຂົ້າມື້ແລງ. ສາທຸ. ສາທຸ. ເອົາ ນົບຕໍ່ ເຮົາກໍຊິອວຍພອນໃຫ້ເອື້ອຍເພິ່ນອີກທຸກຄົນເອີຍ. ຈັ່ງໃດກໍຂອບມົກຂອບໃຈທັງເອື້ອຍເພິ່ນຈາກ USA ເນາະທຸກຄົນ ທີ່ເຮົາບໍ່ໄດ້ເອີ່ຍຊື່ສຽງແລະນາມ ແລ້ວກໍຂອບມົກຂອບໃຈ FC ທຸກໆທ່ານທີ່ຊ່ວຍເຫຼືອອ້າຍຕົ້ນ ທີ່ເຮົາບໍ່ໄດ້ເອີ່ຍຊື່ສຽງແດ່ ແລ້ວກໍເອີ່ຍຊື່ສຽງແດ່ເນາະທຸກຄົນເນາະ. ເຮົາກໍມີແຕ່ຄຳອວຍໄຊໃຫ້ພອນໃຫ້ເອື້ອຍເພິ່ນ. ສາທຸເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍໄພຫຍັງ ຢ່າສູ່ມີດອກມາໃກ້ ຂໍໃຫ້ເງິນຄຳລົ້ນ ເຕັມຖົງດອກລົ້ນໄຖເດີອ້າຍເດີ. ຄວາມເຈັບໄຂ້ກໍໃຫ້ເວັ້ນ ເວນຮ້າຍຢ່າສູ່ມີ. ບຸນກຸສົນສ່ວນນີ້ ຂໍໃຫ້ເປັນບັນໄດແກ້ວ ສະພານທອງດອກຮອງນັ່ງ ໃຫ້ສຳເລັດໃນຄວາມຫວັງ ດັ່ງມະໂນເອື້ອຍນຶກໄວ້ ສົມເຈົ້າປາດຖະໜາ ສາທຸ. ເອົາລົງໄດ້ບາດນີ້ ກໍຄືທາງເຮົາກໍຊິອັບເດດເຮືອນເພິ່ນໃຫ້ເບິ່ງອີກເທື່ອໜຶ່ງ ຫຼືວ່າເທື່ອສຸດທ້າຍທຸກຄົນ. ໄປເບິ່ງນຳກັນເລີຍ. ພາລະກິດນີ້ຖືວ່າສຳເລັດເສັດສິ້ນທຸກຄົນເອີຍ. ບາດນີ້ເນາະ ເຮົາກໍຈະໄດ້ອັນ ຈົບພຽງເທົ່ານີ້ກໍວ່າແມ່ນເນາະທຸກຄົນ ເພາະວ່າມັນແລ້ວໝົດແຫຼະທຸກຄົນເນາະ. ກໍຄືມັນແລ້ວໝົດແຫຼະ ທຸກສິ່ງທຸກຢ່າງເນາະ ແລ້ວໝົດເລີຍ. ປາດໂທ້ ທຸກຄົນ ບັດເບິ່ງມັນຊິກໍງາມເດ້ເນາະ. ງາມທຸກຄົນເອີຍ. ຕອນນີ້ເພິ່ນຍັງມຸງນ້ຳບາດານ ແລະ ໃຫ້ເພິ່ນມາອັນ ໃສ່ເທິງໆທຸກຄົນ ໃສ່ສັງກະສີເທິງໆ ແລ້ວເຮົາກໍຊິມອບເງິນໃຫ້ຊ່າງ ແລ້ວກໍຈົບກໍວ່າແມ່ນເນາະ. ໂອ້ ທາງນັ້ນຍັງມຸງຢູ່ທຸກຄົນ. ທີແລກເຮົາວ່າຊິເຮັດແຕ່ຫ້ອງອັນນີ້ທຸກຄົນ ແລ້ວກໍເກາະໃຫ້ເພິ່ນຫັ້ນເນາະ. ສຸດທ້າຍ ປາດໂທ້ ໃຫຍ່ເລີຍທຸກຄົນເອີຍ ໃຫຍ່ຄັກແລ້ວ. ອັນນີ້ທາງນ້ຳບາດານເພິ່ນ ເຮົາກໍໄດ້ມຸງໃຫ້ເພິ່ນອີກ ພໍໄດ້ໃຫ້ເພິ່ນສູບນ້ຳ ຫຼືວ່າເຮົາບໍ່ຢາກໃຫ້ອັນ ນ້ຳບາດົງບາດານທຸກຄົນ ມັນຜ່ອຍເນາະ ຢ້ານມັນຖືກແດດແລ້ວມັນຜ່ອຍເນາະ ກໍເລີຍວ່າມຸງໃຫ້ເພິ່ນ ທຸກຄົນເອີຍ. ວ່າຊິເທໃຫ້ຕົ້ນຈະບໍ່ໄດ້ເທທຸກຄົນ ເພິ່ນຍັງຊິມ້າງໂຕນີ້ເນາະ. ຊ່າງກໍເຮັດຢູ່ເທິງ ມ້າງແລ້ວເພິ່ນຊິດຶງປິ່ນມາທາງນີ້ ແລ້ວເພິ່ນກໍຈະເທໃສ່ແປ້ນເດ້ ໃສ່ແປ້ນແລ້ວກໍເທຮອບເລີຍທຸກຄົນເອີຍ. ເອົາ ກ່ອນອື່ນເຮົາຊິມອບເງິນໃຫ້ຊ່າງເພິ່ນກ່ອນທຸກຄົນ. ເອົາ ທຸກຄົນ ບັດນີ້ເຮົາກໍຊິມອບເງິນໃຫ້ຊ່າງເນາະ ຊິມອບເງິນໃຫ້ຊ່າງ ເຫຼືອເທົ່າໃດ? ເຫຼືອລ້ານໜຶ່ງຫວາ? 1,100,000. 1,100,000 ອີກແລ້ວ. ອ້າວ ຈື່ເນາະ ຊ່າງເລີຍເນາະ ບໍ່ລືມເນາະ. ເອົາ ຄົບແລ້ວຫວາ? ຄົບແລ້ວໂຕນີ້. ຄົບແລ້ວເນາະທຸກຄົນ ເພິ່ນວ່າ 1,100,000 ທຸກຄົນເອີຍ. ເອົານັບເບິ່ງດູ ໃຫ້ລ້ານສອງເປັນຫຍັງ? ສາມ ສີ່ ຫ້າ ຫົກ ເຈັດ 12 ຄົບເນາະ. ຫຼັງຈາກອັນເຮັດໂຕນີ້ແລ້ວເດີຊ່າງເດີ ເຈົ້າຂຶ້ນໄປເຮັດໃຫ້ເພິ່ນຢູ່ເທິງອີກເດີ. ໄດ້ຍິນບໍ່ຕົ້ນ? ໄດ້ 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 ໄດ້. ໃຫ້ຊ່າງຂຶ້ນໄປຕອກໃຫ້ເຈົ້າເດີ ອັນນັ້ນເດີ. ຄັນເພິ່ນເມືອແລ້ວຂຶ້ນ ເພິ່ນບໍ່ຂຶ້ນໃຫ້ໃດ ໃຫ້ເພິ່ນຕອກໃຫ້ເດີ. ເອົາ ທຸກຄົນ ສຳລັບຄລິບນີ້ເຮົາກໍຊິໄດ້ຈົບພຽງເທົ່ານີ້ກ່ອນເນາະທຸກຄົນເນາະ ເພາະວ່າພາລະກິດອ້າຍຕົ້ນກໍຖືວ່າສຳເລັດເສັດສິ້ນທຸກຄົນ. ເອົາ ສຳລັບຄລິບນີ້ ຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບເນາະທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.